ຂາຍບໍ່ນະຕູ້? ຂາຍຫຍັງອັນນະຫັ້ນ? ສະບາຍດີ. ສະບາຍດີ. ຂາຍຖົງເທົ່າໃດອັນນີ້ຕູ້? ຖົງ 10 ພັນ. ມີຈັກຖົງຫະ? ມີຈັກຖົງ? ມີສອງ. ມີສອງຖົງ. ເຈົ້າເລາະຂາຍມາແຕ່ໃສ? ມາແຕ່ອັນເຕົາດິນຈີ່. ປາດໂທ້ ຍ່າງມາຮອດ ພີ່ນ້ອງເອີຍ. ໃສເຮືອນຕູ້ຢູ່ໃສອັນນະ? ເຮືອນຕູ້ຢູ່ພຸ້ນ. ໄກບໍ່? ບ້ານນີ້. ດຽວເຮົາຊິຊື້ຊ່ອຍເດີ. ຕູ້ອັນນ່າ ຂາຍໄດ້ຈັກພັນແລ້ວ? ບໍ່ໄດ້ຫຼາຍ ໄດ້ 5-6 ພັນນີ້ແຫຼະ. ໄດ້ຫ້າ ຖົງເທົ່າໃດ? ຖົງລະ 10 ພັນ. 10 ພັນ ບໍ່ໄດ້ຂາຍແພງ. ຄືວ່າໄດ້ 5-6 ພັນ? ໄດ້ຫ້າຫົກຖົງ. ໄດ້ຫ້າຫົກຖົງ. ໂອ້ ໂອເຄ ໂອເຄ. ປົງລົງກ່ອນ ດຽວເຮົາຊິຊ່ອຍຊື້. ມີຫຍັງຊະນຳນີ້ ອັນນີ້ນະ? ເບ້ຍບັກເຜັດ. ເອີຍ ຍາຍເອີຍ ກະບາບກະເບາະເດ້. ຫາພໍໄດ້ອັນງ່າຍໆນີ້ແຫຼະ. ຍາຍຢູ່ກັບໃຜນະຫະ? ຢູ່ກັບໃຜ? ໂອ້ຍ ຢູ່ກັບລູກຜູ້ໜຶ່ງກໍບໍ່ມີຄອບຄົວ. ລູກຜູ້ໜຶ່ງບໍ່ມີຄອບຄົວ. ເຮົານະຊິໄປຊ່ອຍເຫຼືອເຂົາເຈົ້າຢູ່ພຸ້ນ. ໂດຍ ລົດໂຄງການ. ເຮົາຖ່າຍຄລິບຍາຍນີ້ໄດ້ລະວະ? ບໍ່ເປັນຫຍັງລະວະ? ບໍ່ເປັນຫຍັງດອກ. ໂອເຄ ໂອເຄ. ມັນບໍ່ຕິຍາຍ ມັນບໍ່ເປັນຕາເບິ່ງ. ວ້າຍ ບໍ່ເປັນຫຍັງ. ເຮົາມັກຄົນດຸຄົນໝັ່ນ. ບໍ່ດຸ. ມັກເຈົ້າ. ຫາກິນ. ເຮົາຜ່ານຊຸມື້ ແຕ່ວ່າບໍ່ເຫັນຍາຍ. ແມ່ຍາຍນີ້ກໍຍາມມື້ເຊົ້າ 7 8 9 ໂມງແມ່ຍາຍຍ່າງ ຍາມມື້ແລງແຫຼະ ລາງມື້ແຫຼະ ຍາຍບໍ່ມີເຄື່ອງຂາຍ ຍາຍເມືອຄ່ຳລູກເອີຍ. ຄືວ່າແລ້ວ ມັນເວລາມັນບໍ່ຕົງກັນເນາະ. ເວລາມັນບໍ່ຕົງກັນ ລະບໍ່ເຫັນ ຄູ່ມື້ເຊົ້າແຫຼະ ມາຊຸມື້. ໂອເຄ ພີ່ນ້ອງ 10 ພັນກີບ ພໍດີແລ້ວ. 10 ພັນກີບ. ຍາຍປູກເອງບໍ່ນີ້ຍາຍ? ປູກເອງບໍ່ ຫຼືວ່າຈະ ປູກເອງເລີຍ. ສີດຢາສີດຫຍັງດອກ ບໍ່ມີຜູ້ສີດ ຍາຍສີດບໍ່ເປັນ. ຍາຍຟ້າວບໍ່? ກໍບໍ່. ອັນລະເຮົາລົງໄປຄຸຍນຳໜ້ອຍໜຶ່ງໄດ້ບໍ່? ໄປ ໄດ້ ເຮົາລົງໄປຄຸຍນຳໄດ້ບໍ່? ຄຸຍຢູ່ ຢ້ານລົດ ຢ້ານລົດຫັ້ນນະ ບໍ່ແມ່ນຫຍັງດອກ. ຍັງມານັ່ງຄຸຍຢູ່ຝັ່ງພີ້ກໍໄດ້. ເຮົາຄຸຍນຳແມ່ຈັກໜ້ອຍ. ເອົາເລິກຫຼາຍມັນຊິຂຶ້ນຍາກລົງຍາກ. ຢ້ານລົງຍາກບໍ່? ແລ້ວ. ຢູ່ນີ້ກໍໄດ້ນີ້ ຢູ່ນີ້ກໍໄດ້. ມາ ໂອເຄ. ມັນເຖົ້າແລ້ວພາຂຶ້ນຫ້ວຍຂຶ້ນຮ່ອງແລ້ວມັນຊິຍາກ. ບໍ່ໄດ້ບໍ່? ໂອເຄຊັ້ນນະ. ໂອເຄ ດຽວເຮົາຊິຊື້ຊ່ອຍເດີ. ຖາມໜ້ອຍໜຶ່ງ ຖາມທີ່ໄປທີ່ມາວ່າ ຍາຍຢູ່ກັບໃຜຈັ່ງໃດຫັ້ນນະ ຈັກໜ້ອຍ. ຂໍໂທດເດີ. ເອົາ ຍາຍນັ່ງລົງກ່ອນກໍໄດ້ ນັ່ງລົງກ່ອນຈັກໜ້ອຍ. ອັນນີ້ກໍຂາຍບໍ່? ຍາຍກໍຂາຍບໍ່? ມັນຄືຜັກຫຍັງໂຕນີ້? ເບ້ຍໝາກເຜັດ. ໄປໃຫ້ເຂົາເຈົ້າປູກເນາະ ອັນນີ້ເນາະ. ປູກ ເຂົາຢາກປູກ ແລ້ວກໍໃຫ້ເຂົາປູກ. ຍາຍກໍຊິປູກ ກໍຍາຍປູກບໍ່ເບິດ. ໂດຍ ແລ້ວກໍເລີຍ ໂດຍ ອັນ ພໍໄດ້ເງິນຊື້ນີ້. ເບ້ຍເທົ່າໃດນີ້ຍາຍຂາຍ? ມັດ 10 ພັນ. ມັດໜຶ່ງ 10 ພັນ. ແມ່ນ. ໂອ້ ເປັນ ອັນໜຶ່ງເປັນມັດ ເປັນມັດນີ້ ເຮັດແບບນີ້ 10 ພັນ. ຍາຍຫາກິນໄປແບບນີ້ແຫຼະ. ຫາແນວອື່ນບໍ່ເປັນ. ມັດໜຶ່ງ ມັດໜຶ່ງເປັນເບ້ຍ ແລະ ມັດໜຶ່ງ ເອົາໄປປູກບັດນີ້. ຍາຍກ້າເອງເບ້ຍມັນນີ້ກໍໄດ້. ກ້າເອງ. ໝາກແຕງນີ້ລາວກໍປູກເອງ. ແມ່ນ. ພີ່ນ້ອງເອີຍເນາະ. ຄັກແນ່ດີເນາະອັນນີ້. ແລ້ວ ຍາຍນັບມາເບິ່ງດູ ດຽວເຮົາຊິຊ່ອຍຊື້ເບິດຫັ້ນ. ນັບມາໂລດ ຍາຍມີຈັກເບ້ຍ? ເບິ່ງກ່ອນ. ພໍດີລາວຊິໄປໃຫ້ນ້ອງໆເພິ່ນປູກກ່ອນ. ພີ່ນ້ອງເອີຍເນາະ ເພາະວ່າເຂົາເຈົ້າກໍມີ ແມ່ນມີທີ່ດິນຢູ່. ແມ່ນ. ເຂົາມັກ ຜູ້ໃດມັກປູກໃຫ້ເຂົາປູກໂລດ. ສາມ ດຽວນັບເບິ່ງ. ຈັກເບ້ຍ ພໍ່ ຫົກ ເຈັດ ເຈັດ ພໍ່ເຖົ້າເດ້. ພໍ່ເຖົ້າ ຜົວເຈົ້າ ຕາຍປະ ຕາຍປະແລ້ວ. ຖືກອັນຂຸດນາ ບຸກເບີກນາ ແລະໄປຈົກ ໄປຕຳບົມບີ ແລະຕາຍກະບ່ອນ. ວ້າຍ ລ້ຽງລູກຜູ້ດຽວ. ເຈົ້າຫັ້ນໃດ໋. ແມ່ນ. ເອີຍ ແລະກໍບໍ່ມີອາຊີບຫຍັງແລ ລ້ຽງລູກກໍດີ. ສອງ ເຈົ້າ ເຈົ້າ. ມີແຕ່ເຮັດໄຮ່ເຮັດນາ. ເຈົ້າ. ສີ່ ຫົກ ແປດ ເກົ້າ 10 10 10 ຫໍ່. 10 ຫໍ່ ກໍພໍດີແສນໜຶ່ງນີ້ເນາະ. ພີ່ນ້ອງ ນີ້ເດ້ ປະມານ ໂອ້ ຫຼາຍຕົ້ນນະ. ໂອເຄ. ຈັກເທົ່າໃດ ແມ່ກໍບໍ່ໄດ້ນັບ. ຫຼາຍຢູ່ ປະມານ 10 ປາຍຕົ້ນພຸ້ນແຫຼະ ຄັນບໍ່ກົວ. ຈັກວ່າ ແຕ່ວ່າມັນຕົ້ນນ້ອຍ ພີ່ນ້ອງ. ແມ່ນເນາະ ຕົ້ນນ້ອຍແລ້ວ ບໍ່ໄດ້ປູກຕົ້ນໃຫຍ່. ແລ້ວໝາກແຕງລາວນີ້ 10 ພັນ ແມ່ນ ປະມານຫ້າໜ່ວຍໃນນີ້ ຢູ່ນີ້ຫ້າໜ່ວຍ. ເປັນຊ່ວງຄ່ຳ ເຫັນຍາຍເລາະດອງໆໆມາແຕ່ພຸ້ນ ນຶກວ່າ ແມ່ນ ເລາະມາແລ້ວມີຜູ້ຊື້ລົດລາງເຂົາຈອດແລ້ວ ກະເຫັນລົດນີ້ຈອດແລ້ວ ຍາຍຄິດວ່າອັນຊິມີຄົນຊື້ຊ່ອຍ ຍາຍກໍເລີຍພາຍ່າງຫາ. ກະວ່າແມ່ນແຫຼະ ຄົນເພິ່ນຊິຊື້ຊ່ອຍແຫຼະ. ແມ່ນ ບໍ່ແມ່ນ ບາງຄົນເຂົາເຫັນຍາຍນີ້ ເຂົາສົງສານ. ເຈົ້າ ເຈົ້າ ເຮົາກໍສົງສານຍາຍແຫຼະ. ແມ່ນ ຖາມວ່າເຮົາຢາກໄດ້ບໍ່ນີ້ ເຮົາກໍບໍ່ໄດ້ຢາກໄດ້ ແຕ່ວ່າກໍບາບຍາຍຫັ້ນແຫຼະ ເຫັນຍາຍຍ່າງນ້ອງແນ່ງນ້ອງແນ່ງມາ. ເຫັນຫາບນີ້ເຖົ້າແລ້ວຍັງຫາບ ຍາຍເອີຍ ບໍ່ຫາບຈັກຊິເຮັດແນວໃດ. ຍາຍຍ່າງໄປຮອດໂຮງງານດິນຈີ່ນີ້ບໍ່? ແມ່ນ. ແລ້ວກໍເຂົ້າໄປຂາຍຢູ່ໃນໂຮງງານຫັ້ນບໍ່? ບໍ່ ບໍ່ໄດ້ເຂົ້າ. ໂອ້ ເລາະໄປຢູ່ໜ້າຫັ້ນ. ເລາະໄປ ເລາະໄປ ເລາະໄປຕາມທາງ. ໃຜຊື້ຊ່ອຍກໍຊື້ ໃຜບໍ່ຊື້ກໍແລ້ວແຕ່. ໃຜບໍ່ຊື້ກໍແລ້ວແຕ່. ອັນນ່າ ເຮົາຫັ້ນຊື່ບ່າວລີເດີ. ໂດຍ. ບ່າວລີ. ຢູ່ໃສ? ເຮົາຢູ່ ຄອບຄົວຢູ່ສະຫວັນບໍ່? ເຊໂນນີ້ ໃກ້ໆເຊໂນນີ້. ຢູ່ໃກ້ເຊໂນ. ໂດຍ. ນີ້ແຫຼະ ຂໍໂທດ ຍາຍຊື່ຫຍັງ? ຍາຍຊື່ແມ່ກອງ. ແມ່ກອງ. ບ້ານດອນປາໄຫຼ. ຢູ່ບ້ານດອນປາໄຫຼນີ້. ບ້ານອັນນີ້ ດອນປາໄຫຼນີ້ກໍເຄີຍເຂົ້າໄປສຳພາດເຂົາເຈົ້າຢູ່ ຈັກນາງໄປຊັ້ງ. ສຳພາດໃຜເນາະ? ແຕ່ປີກ່ອນຫາ ເຮົາບໍ່ຢາກຈື່ແຫຼະ. ບໍ່. ອັນນ່າ ຈັກຊິແມ່ນນາງໄປຊັ້ງແຫຼະ ທີ່ເພິ່ນຢູ່ໃນນາພຸ້ນ ຢູ່ໃນປ່າພຸ້ນນະ. ເຮັດເຮືອນເຮັດຊານຫັ້ນບໍ່? ບໍ່ໄດ້ເຮັດ. ແລ້ວເພິ່ນກຳພ້າບໍ່? ບໍ່ຮູ້. ເຄີຍມາຢູ່ ເຄີຍມາຢູ່. ຢ່າແລ້ວ ບໍ່ເປັນຫຍັງ. ກໍບໍ່ຮູ້. ຍາຍອາຍຸເທົ່າໃດກໍກີ້ນີ້? ອາຍຸຫົກ ໂອ້ ຄັນຊິໄລ່ແທ້ກໍ 59 ມາຮອດພີ້ເລີຍ ມັນກໍຊິ 65 66. 60 ປາຍປີແລ້ວເນາະ. ຄັນວ່ານັ້ນ ຄັນວ່າພີ່ນ້ອງຝັ່ງໄທກໍກະສຽນແລ້ວ ເປັນວ່າກະສຽນເນາະ. ແມ່ນ ກະສຽນແລ້ວ. ບັດນີ້ລະຍາຍ ອັນນ່າ ແຕ່ວ່າກໍບໍ່ໄດ້ຢູ່ ຍາຍກໍຖ້າວ່າຢູ່ ບໍ່ຢູ່ບໍ່ເຮັດ ກະຈອກກະແຈກນີ້ກະບໍ່ມີແນວຊື້. ໂດຍ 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 ໂດຍ. ຍາຍຢູ່ກັບລູກ ຄົນໜຶ່ງ ຊາຍ ລູກສາວ. ລູກສາວ. ບໍ່ມີຜົວ? ບໍ່. ເພິ່ນອາຍຸຫຼາຍແຫຼະ? 40 ປາຍ. 40 ປາຍປີ ແຕ່ເພິ່ນບໍ່ມີລູກມີຜົວ? ບໍ່ ບໍ່ມີ. ເພິ່ນບໍ່ເອົາ? ບໍ່ແມ່ນ ຢາກເວົ້າວ່າແມ່ຢາກເວົ້າອັນນັ້ນນະ ຄືຢາກເປັນຄົນປະສາດຄົນຫຍັງນີ້ນະ. ເພິ່ນບໍ່ສົມບູນປານໃດ ວ່າຊັ້ນຊະ. ແມ່ນ ເພິ່ນບໍ່ສົມບູນ. ເຈົ້າ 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 ເຈົ້າ. ແລ້ວກໍເລີຍ ແຕ່ວ່າເພິ່ນຮູ້ຄວາມຢູ່ບໍ່? ຮູ້ ຮູ້ຢູ່ ຮູ້ເບິດ. ແຕ່ວ່າ ຮູ້ເບິດ ແຕ່ກ່ອນກໍບໍ່ເຄີຍເປັນ ມາເປັນ ໂອ້ຍ ໄລຍະນີ້ກະຊິ 10 ຈະຮອດ 10 ປີແຫຼະ ແຕ່ເປັນມາ. ໂດຍ ໂດຍ ໂດຍ. ບັດແລມັນເປັນອັນນັ້ນແຫຼະກະ ແມ່ກໍບໍ່ຮູ້ແນວຊິເຮັດ. ໃຜກໍບໍ່ຢາກມາຢູ່ນຳແລ້ວວ່າຊັ້ນຊະເນາະ. ບໍ່ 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 ໃຜກໍບໍ່ຢາກເຂົ້າໃກ້ ໃຜກໍບໍ່ຢາກ. ເອົາ ພີ່ນ້ອງ ແລ້ວເພິ່ນເຮັດຫຍັງບັດນີ້ ລູກສາວເຈົ້າ? ເພິ່ນຫັ້ນນະ? ໂດຍ. ເພິ່ນກໍຢູ່ນຳນາແຫຼະ. ຢູ່ນຳນາ. ເຮັດນາ. ຫົວນຳສວນມາແລ້ວ. ຢູ່ກັບແມ່ສອງ. ອັນນີ້ນັ້ນຍາຍປູກຢູ່ນາພຸ້ນບໍ່? ປູກຢູ່ນາ. ຢູ່ນາພຸ້ນ. ແລ້ວຊິເມືອບ້ານເມືອເຮືອນ. ອັນນ່າ ເຮືອນ ຢູ່ແຄມທາງບໍ່ເຮືອນຍາຍ? ແຄມທາງ. ເປັນເຮືອນໄມ້ບໍ່ ຫຼືເຮືອນດິນ? ເຮືອນໄມ້. ເຮືອນໄມ້. ເຮືອນເກົ່າແລ້ວ. ເຮືອນເກົ່າແລ້ວ. ຍາຍເມືອນີ້ກໍຢູ່ຜູ້ດຽວຫັ້ນ? ຢູ່ຜູ້ດຽວ. ອັນລູກສາວຫັ້ນຢູ່ນາ? ຢູ່ນາ. ເພິ່ນບໍ່ເຂົ້າບ້ານ. ບໍ່ໄດ້ມາເລີຍ? ບໍ່. ເພິ່ນນອນຢູ່ນາພຸ້ນ. ເພິ່ນຢູ່ຜູ້ດຽວ ເພິ່ນຢູ່ນາ. ບັດນີ້ແຫຼະ ໄຮ່ນາຕາກ້າຍາຍລະ ໃຜພາເຮັດບັດ? ເຮັດກັບລູກຫັ້ນແຫຼະ. ອັນລົດໄຖ ບໍ່ມີໃຜພາເຮັດ ບໍ່ມີລົດໄຖ ແມ່ໃຊ້ຄວາຍ. ສັກຫຼັກຫຼຸມເອົາ ສັກ ແມ່ນ ຂຸດເອົາ ບໍ່ໄດ້ໃຊ້ລົດໄຖ. ສຽມຈົກຂຸດເອົາ. ສຽມຈົກຂຸດ ຄວາຍເຮັດ. ໂອ້ ເອົາຄວາຍໄຖ. ຄວາຍ. ບາດດຽວນີ້ຫັ້ນ ແມ່ຫັ້ນກະ ຄວາຍໄຖ ແລ້ວກະໝາກສົບຫັ້ນບໍ່ມີຜູ້ຜະລິດ ແລ້ວກະຊິບໍ່ມີ ບໍ່ໄດ້ເຮັດ ຊິໄດ້ເອົາຈົກຂຸດ. ມັນບໍ່ມີແລ້ວຍາຍ ມັນເລີ່ມ ແມ່ນ ມັນເລີ່ມເບິດຍຸກມັນແລ້ວ ວ່າຊັ້ນຊະ. ແມ່ກໍຍັງອຸກຢູ່ດຽວນີ້ຫັ້ນ. ມັນຊິຫາບໍ່ໄດ້. ຍາຍກໍຍັງມີແຮງເຮັດຢູ່. ເຮັດນັ້ນແຫຼະ ບໍ່ເຮັດກໍບໍ່ມີຜູ້ຊ່ອຍລູກ ລູກອັນນັ້ນ. ຖ້າບໍ່ເຮັດເຮົາກໍບໍ່ໄດ້ກິນລູກເອີຍ. ໂດຍ ໂດຍ ໂດຍ. ກຸ້ມຕົນນະ ເຮັດກຸ້ມຕົນ. ແລ້ວກໍບໍ່ຈັກແນວຊິແກ້ ມີແຕ່ເຮັດໄປເລື້ອຍໆແບບນີ້ແຫຼະ. ອັນ ຂໍໂທດ ນາຍາຍກະກວ້າງເຕີບຢູ່ບໍ່? ພໍໄດ້ກຸ້ມຢູ່ກຸ້ມກິນຢູ່ບໍ່ ເຂົ້າກໍໄດ້? ກໍບໍ່ ບາດກຸ້ມບາດບໍ່ ລາງເທື່ອເຮັດບໍ່ໄດ້ກໍບໍ່ກຸ້ມ ບໍ່ມີເຫື່ອມີແຮງເດ້. ເຈົ້າ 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 ເຈົ້າ. ແຕ່ວ່າຕອນ ຄື ນະ ຊ່ວງນີ້ຫັ້ນ ເຂົ້ານ້ຳເຈົ້ານະ ຍັງພໍໄດ້ຢູ່ໄດ້ກິນຢູ່? ດຽວນີ້ຫັ້ນຍັງພໍໄດ້ກິນຢູ່ເຂົ້າ. ແຕ່ຢູ່ຫຼາຍເດືອນໄປມັນກໍເບິດ ເຮັດບໍ່ໄດ້ຫຼາຍ. ເຈົ້າ ເຈົ້າ ເຈົ້າ. ພີ່ນ້ອງເອີຍ ມື້ອື່ນຍາຍໄປອີກບໍ່? ໄປ. ຂາຍອີກບໍ່? ຂາຍຫຍັງມື້ອື່ນນີ້? ຍັງບໍ່ຮູ້ ຈັກຊິໄດ້ຫຍັງ. ມີຫຍັງກໍຂາຍອັນນັ້ນ. ໂດຍ. ແຕ່ວ່າຍາຍຍ່າງມານີ້ນັ້ນ ຈັກປີ ຈັກມື້ ຈັກເດືອນແລ້ວ ຍາຍເລາະຂາຍນີ້? ເລາະຂາຍນີ້ ໂດຍ ໂດຍ ມື້ໄດ້ແລ້ວກໍໄດ້ຂາຍ ມື້ບໍ່ໄດ້ກໍຍ່າງລ້າ ໄປລ້າ. ຍ່າງລ້າໆແບບໃດ? ຍ່າງມີແຕ່ພາຍຖົງນີ້ ຍ່າງນຳທາງນີ້ແຫຼະ. ຍ່າງໄປຫຍັງບາດ? ຍ່າງໄປນາ. ໂອ້ ອອກແຕ່ເຮືອນ ຍ່າງໄປນາ. ໂອ້ ອັນນາຍາຍນະຢູ່ພຸ້ນບໍ່? ຢູ່ໃກ້ເຕົາດິນຈີ. ໂອ້ ແລ້ວຍາຍ ເວົ້າງ່າຍໆກໍເກັບແຕ່ນາແລ້ວຫາບເລາະມາຂາຍມາເຮືອນພີ້ເລີຍບາດນີ້. ແມ່ນ. ໂອ້ ຖ້າບໍ່ມີແນວກໍຍ່າງໄປລ້າໆນີ້ແຫຼະ. ເຈົ້າ ເຈົ້າ ບໍ່ມີແນວເກັບ. ເຈົ້າ ແຕ່ກໍຍັງແຂງແຮງຢູ່ເຈົ້າກໍໄດ້ເນາະ. ພໍໄດ້ໄປ ຍັງພໍໄປພໍມາຢູ່ ຍັງຄິດຢູ່. ໂດຍ ຖ້າວ່າໄປບໍ່ໄດ້ ຍັງບໍ່ຮູ້ແນວຊິເຮັດຕົວເອງ ຈັກຊິເອົາໄປແບບໃດ ຍັງບໍ່ຮູ້. ຈັກໃຜຊິເບິ່ງຊິແຍງວ່າຕິ ລູກເພິ່ນກໍ ລູກເພິ່ນກໍບໍ່ຄ່ອຍ ລູກກໍບໍ່ຄ່ອຍປົກກະຕິ. ເຈົ້າ ເຈົ້າ. ຍາຍເພິ່ນມີລູກຜູ້ດຽວຊ້ຳບໍ່? ແມ່ນ ຜູ້ຍິງ. ເອີຍ ຜູ້ຍິງກະ ຄັນເປັນຄອບເປັນຄົວກະໂອເຄຢູ່ເນາະພີ່ນ້ອງ. ແມ່ນ. ເຈົ້າ ເຈົ້າ. ອັນນີ້ບໍ່ເປັນຄອບເປັນຄົວ ຢູ່ແບບແມ່ນີ້. ບັດພໍ່ຕູ້ຕາຍແລ້ວກະ ໂອ້ຍ ເພິ່ນຕາຍແຕ່ເຫິງໄດ໋ ແຕ່ລູກຍັງນ້ອຍໆພຸ້ນ. ຍາຍກະບໍ່ໄດ້ ຂໍໂທດ ບໍ່ໄດ້ເອົາລູກເອົາຜົວໃໝ່ເລີຍ ກະຢູ່ ກະຢູ່ກັບລູກ ຢູ່ກັບລູກມານີ້ເລີຍ. ແມ່ນ. ເອີຍ ພີ່ນ້ອງເອີຍ ລາວພາຍກະເປົາ ເບິ່ງແດ່ ກະເປົາສະພາຍລາວນະ ເບິ່ງ ເຮົາຂໍເບິ່ງແດ່ ຂໍໂທດເດີ ອັນຈົນຂາດເບິດແຫຼະພີ່ນ້ອງ ເບິ່ງກ່ອນ. ຖົງປຸຍ. ຖົງປຸຍໃສ່ ໂອ້ຍ ແລ້ວກໍມີເຂົ້າແດ່. ມີຫຍັງຢູ່ນີ້? ຂໍໂທດເດີຍາຍເດີ ເບິ່ງໂລດ. ຂໍໂທດເດີ. ເຈົ້າພາຍມາແຕ່ນາອັນນີ້? ແມ່ນ. ຈະເອົາເມືອກິນຢູ່ເຮືອນ? ເອົາເມືອກິນຢູ່ເຮືອນ ແລ້ວກໍກິນຍັງບໍ່ມີ. ແລ້ວກໍມີຖົງ ຖົງໃສ່ໝາກແຕງນີ້ ເບິ່ງຊົງ ໃສ່ໝາກແຕງ ບາງຄົນຢາກໃສ່ ແລ້ວກໍ ຂໍໂທດພີ່ນ້ອງ ໂທລະສັບລາວ ໂທໄດ້ຢູ່ບໍ່ນີ້? ບໍ່ມີອັນນັ້ນ ຂອງລູກຫັ້ນແຫຼະ. ມັນບໍ່ມີ ບໍ່ໄດ້ສາກ ລຸ້ນເກົ່ານະ ໂທລະສັບອັນ ໂອ້ຍ ຂອງເພິ່ນເອົາໃຫ້. ເຈົ້າ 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 ເຈົ້າ. ແລ້ວກໍໃຊ້ໄປ. ພີ່ນ້ອງເອີຍ ກະເປົາລາວກໍຈົນວ່າເອົາແທ້ເອົາວ່າເນາະ. ພີ່ນ້ອງເອີຍ ແລ້ວຍາຍເມືອນອນ ມີໄຟຟ້າບໍ່ເຮືອນເຈົ້າ? ມີ. ມີໄຟຟ້າຄັກແນ່ຢູ່. ມີ. ແລ້ວກະມື້ເຊົ້າຕື່ນມາແລ້ວກະຊິຍ່າງໄປນາບັດນີ້. ຕື່ນມື້ເຊົ້າແລ້ວກະອະນາໄມເລັກນ້ອຍເນາະ ເດີນບ້ານແລ້ວກະໄປນາ ເພາະມັນຕາກແດດ ຍ່າງໄປມັນໜາວ. ຮອດປ້ອມຕຳຫຼວດບໍ່? ບໍ່ຮອດ ເຮືອນຍາຍບໍ່ທັນຮອດພຸ້ນຊ້ຳ. ມາພີ້. ຝັ່ງພີ້ບໍ່? ຝັ່ງທາງນີ້ ຢູ່ພາກເບິ່ງນະ ຝັ່ງໄປທາງນີ້. ເຊິ່ງເຮືອນແມ່ຫັ້ນມີຮ້ານເຂົາຂາຍເຄື່ອງ ເຮືອນແມ່ຫັ້ນເຮືອນຫຼັງເກົ່າໆ ດອກດຽວໄປເຫັນຫຼັງເກົ່າໆ ແມ່. ໂອເຄ ໂອເຄ. ຮົ່ວເບິດແລ້ວ. ມັນຮົ່ວໄປແລ້ວ. ຮົ່ວເບິດແລ້ວ ເຮືອນກໍດີ. ເມືອນີ້ກໍຊິໄດ້ອັນ ສັງກະສີກໍເປີດນຳ ມັນບໍ່ມີຜູ້ຂຶ້ນໃຫ້. ໂອເຄ ຢ້ານມັນຄ່ຳ ດຽວເຮົາຊິເອົາເງິນມາໃຫ້ຍາຍກ່ອນເດີ ຍາຍຍັງຖ້າແປັບໜຶ່ງ. ໂດຍ. ເອົາເງິນມາໃຫ້ກ່ອນ. ຍາຍເອີຍ ກະບາບ ໂອ້ ເຢັນ ເຢັນ ເຢັນ. ໜາວແລ້ວ ພີ່ນ້ອງເອີຍ ມາ. ຍ່າງກໍຢາກຈັ່ງ. ມັນຢາກສັ່ນ ມັນກໍໄດ້ ເຮົາຊິໃສ່ອັນນີ້ໄປ. ໃສ່ຖົງອີກບໍ່? ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ ເພາະວ່າກໍບໍ່ໄດ້ໄກປານໃດ. ອັນນີ້ເອົາໃຫ້ຍາຍມາກິນເດີ ຂະໜົມແຊບໆເດີ. ຂອບໃຈ ຂອບໃຈ. ມັນມີຢູ່ຕິດລົດ ແລ້ວຊິເອົາເງິນໃຫ້. ຂອບໃຈ. ໂອເຄ ເຮົາໃຫ້ຍາຍ 150,000 ເດີຍາຍເດີ. ສາທຸ. ຢູ່ດີມີແຮງ. ໃຫ້ລູກຄ້ຳລູກຄູນ ໃຫ້ລູກຫາຍພະຍາດໂລຄາເດີ. ໂດຍ ໂດຍ ໂດຍ. ໄປທາງໃດກໍມີຄວາມສະດວກສະບາຍ. ໂດຍ ໂດຍ ໂດຍ. ຂອງແນວຄາ. ຄັນເຈີມື້ໜ້າແລ້ວກະ ມື້ໜ້າມື້ໃດຊິແວະຊື້ຊ່ອຍອີກ ຄັນເຫັນຫັ້ນນາ. ແຕ່ວ່າບາງມື້ເຮົາກໍມາຊ່ວງບ່າຍ ແຕ່ວ່າມື້ນີ້ລະມາຄ່ຳແດ່ມື້ນີ້. ແລ້ວນອນພຸ້ນເລີຍຫວາ? ບໍ່ໄດ້ນອນ ແລ້ວກັບເມືອຄືເກົ່າ. ເຈົ້າ ແກ່ບລັອກໄວ້ໃຫ້ເຂົາເຈົ້າ ແລ້ວກໍກັບເມືອ. ເອົາບລັອກສົ່ງພ້ອມ. ບລັອກ ແມ່ນແກ່ບລັອກໄປເຮັດເຮືອນໃຫ້ເຂົາເຈົ້າ. ຫຼືວ່າເຮັດເຮືອນ ມັນຍັງບໍ່ພໍ. ຍັງບໍ່ພໍ. ບລັອກຍັງບໍ່ພໍ. ໂດຍ ຊ່ອຍເຫຼືອຫັ້ນເຮັດດີອີ່ຫຼີ ເຮັດຊ່ອຍເຫຼືອ. ໂດຍ ເຮັດເປັນເຮືອນເປັນຊານພຸ້ນແລ້ວ. ແລ້ວແຕ່ ແລະຍາຍຊິເມືອນຳເຮົາບໍ່ ຫຼືເຈົ້າຊິຍ່າງເມືອ? ຄັນວ່າເຮົາຈະນັ້ນລະ ເຮົາຊິເມືອຈອດລົງໃຫ້ຍາຍລົງເຮືອນຫັ້ນ. ບໍ່ ຍາຍຍ່າງເມືອ. ຍາຍຍ່າງກໍໄດ້ເນາະ. ແລ້ວແຕ່ ຍາຍຍ່າງເມືອ. ຢ້ານວ່າອັນນັ້ນລະເຮົາຊິ ຂຶ້ນລົດ ຢ້ານລູກຈອດຫັດຈອດນີ້ດຸ ແລ້ວມັນຊິຄ່ຳລູກ. ໂອເຄ ໂອເຄ ບໍ່ເປັນຫຍັງ. ໄປຊະຍາຍ ຢູ່ດີມີແຮງເດີ. ເບິ່ງເຮົາຂໍໄມເຮົາກ່ອນ. ເອົາແມ່. ຢູ່ດີມີແຮງເດີ ອາຍຸໝັ້ນຂວັນຍືນ. ເຈົ້າ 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 ເຈົ້າ. ພອນເວົ້າລູກເດີ ລູກກໍໃຫ້ແຂງແຮງຢູ່ດີ. ເຈົ້າ ເຈົ້າ ແຂງແຮງຢູ່ດອກ ຍ່າງເລື້ອຍຢູ່ ອອກກຳລັງກາຍ. ຍ່າງ. ໂດຍ. ຫຼາຍຄົນຊວນວ່າໄປຮັບຈ້າງຍ່າງ ເກັ່ງດີ ບໍ່ເກັ່ງກໍບໍ່ມີຜູ້ຊິເອົາໄປເອົາມາ. ແມ່ນ. ມັນບໍ່ມີຄົນ. ເຮົາເຫັນຢູ່ ຄົນເຮົາກໍຊ່ອຍຫຼາຍຢູ່ ຜູ້ເຖົ້າກໍເພິ່ນຍ່າງຊີ້ແຫຼະ ຄືເຈົ້າຊີ້ແຫຼະ ເພິ່ນ ຍ່າງໄປຍ່າງມາ ອາຍຸຍືນ ອອກກຳລັງກາຍເດ້. ຈັກແນ່. ກໍອອກກຳລັງກາຍ. ພອນປາກພອນເວົ້າລູກເຕົ້າ. ເຈົ້າ. ພອນລູກນະ ພອນນະ ສາທຸ. ເຈົ້າ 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 ຢູ່ດີມີແຮງ ໄປຍາຍເດີ ໄປຍ່າງ ຄ່ອຍຍ່າງເມືອ. ຍ່າງຫຼາຍກໍຢ້ານລົດ. ອັນນັ້ນແຫຼະ ມີແຕ່ລະວັງລົດ ແຄ່ນັ້ນແຫຼະ. ຍ່າງທາງໃນພີ້ກໍໄດ້. ຍ່າງທາງໃນພີ້ແຫຼະ. ເຈົ້າ. ຢ້ານລົດປະມານນັ້ນ ເຖົ້າລົດຢ້ານ. ເຈົ້າ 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 ໄປ ໄປ ຄ່ອຍໄປຄ່ອຍມາ. ພີ່ນ້ອງເອີຍ ທາງຍາຍລາວເນາະ ກຳລັງເດີນທາງ ບ່າວລີກໍໄດ້ ກຳລັງຊິຂຶ້ນໄປບ້ານນ້ອງສາຍຟ້າພຸ້ນແຫຼະ ມາຜ່ານມາເຫັນຍາຍລາວຢູ່ນີ້ ພີ່ນ້ອງເອີຍ. ລາວກໍຫາບໝາກແຕງເລາະຂາຍເນາະ ຫາບມາແຕ່ນາພຸ້ນວ່າຊັ້ນ ພີ່ນ້ອງເອີຍ. ໄປແລ້ວ ເມື່ອຍແລ້ວ ບ້ອງໆໆ ລາວກໍໄດ້ອາໄສຢູ່ກັບລູກສາວຄົນໜຶ່ງ ຕາມທີ່ລາວບອກ ລູກສາວກໍສະຕິສະຕັງເພິ່ນບໍ່ຄ່ອຍດີປານໃດ ແລ້ວກະລາວເອງນີ້ກໍຕ້ອງຂາຍຜັກຂາຍຫຍ້າ ຫາລ້ຽງຊີບນະ ຊ່ອຍເຫຼືອຕົວເອງໄປວ່າຊັ້ນເນາະ. ເອົາ ຢູ່ດີມີແຮງ ພີ່ນ້ອງ ຄົນໃດຜ່ານມາທາງດົງເຫັນເນາະ ດົງເຫັນບ້ານປາໄລ ທີ່ບອກລາວເວົ້າກີ້ນີ້ ບ້ານປາໄລ ເຫັນຍາຍລາວກະແວະຊື້ຊ່ອຍ ແວະອຸດໜູນລາວແດ່ເດີ ພີ່ນ້ອງເດີ. ລາວຍ່າງຊີ້ແຫຼະ ຫາບ ກໍມາຫຼາຍມື້ຫຼາຍເວັນຢູ່ ບ່າວລີກໍບໍ່ເຫັນລາວ ແຕ່ວ່າມື້ນີ້ມີໂອກາດດີກໍເລີຍໄດ້ເຫັນທາງຍາຍເພິ່ນ ກໍໄດ້ອຸດໜູນເນາະ ພີ່ນ້ອງເນາະ. ວ່າຊິເມືອເບິ່ງເຮືອນລາວກໍເອງ ລາວກໍຢ້ານລາວຮູ້ສຶກຢ້ານໆ ລາວກໍເກງໃຈບໍ່ ຫຼືວ່າຈັ່ງໃດ ກໍຍັງບໍ່ທັນວ່າ ແຕ່ມື້ໜ້າມື້ໃນກ່ອນ ມີໂອກາດບຸນມາພາສົ່ງ ກໍຄືຊິໄດ້ໄປຢ້ຽມໄປຢາມຢູ່ເຮືອນລາວ ແລ້ວຈັ່ງວ່າກັນເນາະ. ລາວເອງກໍຫາກໍເຫັນກັບບ່າວລີ ກໍລາວກໍຮູ້ສຶກຢ້ານໆແດ່ ເພາະວ່າກໍຍັງບໍ່ທັນເຄີຍເຫັນກັນເດ້. ກໍເອົາ ຢູ່ດີມີແຮງ ແລ້ວຈັ່ງວ່າກັນ ໂຊກໝານໄປກ່ອນແລ້ວ ພີ່ນ້ອງ ບາຍບາຍ ເຈີກັນໃໝ່ ລ່ຳລວຍ.